ຄລິບວິດີໂອນີ້ຈະພາທຸກທ່ານໄປຕິດຕາມເບິ່ງຄວາມຄືບໜ້າຂອງເສັ້ນທາງບ້ານນາສະນາ ເຂດດົງບັງ ພີ່ນ້ອງ ທີ່ຈະແລ່ນອອກໄປຫາບ້ານທ່າດອກຄຳ ຂອງເມືອງໄຊທານີ ນະຄອນຫຼວງວຽງຈັນ. ຄລິບວິດີໂອນີ້ກັບບ່າວວີ ທີດີເອັນລາວ ເບິ່ງຄວາມຄືບໜ້າຂອງເພິ່ນອີກ ພີ່ນ້ອງເອີຍ ຊ່ວງທ້າຍເດືອນກໍລະກົດ ປີ 2026. ຢູ່ຈຸດນີ້ຮູ້ສຶກວ່າເພິ່ນກຳລັງຕຽມທີ່ຈະເອົາດິນມາອັດ. ໂອ້ ເພິ່ນກຽມຊິເອົາດິນມາມິກແລ້ວພີ່ນ້ອງ. ຈຸດນີ້ນີ້ກອງເຕັມເລີຍ ເປັນຫີນເປັນດິນປົນກັນ ທາງຈະຂຸກຂະແດ່ໜ້ອຍໜຶ່ງ. ກໍຍັງຢູ່ໃນເຂດບ້ານນາສະນາ ສຳລັບຈຸດນີ້ເນາະ. ກໍສັງເກດເຫັນແລ້ວວ່າເພິ່ນກໍຕຽມທີ່ຈະເອົາດິນມາອັດໃສ່ໜ້າທາງ ເພື່ອທີ່ຈະມິກ ກຽມທີ່ຈະເທເບຕົງເນາະ ເທຄອນກຣີດນັ້ນເອງ. ໂອ້ ທາງດ້ານໜ້າເຮົານີ້ກະສັງເກດເຫັນເພິ່ນກະເທສອງຟາກຂ້າງເດ້ນີ້ ສອງເລນ. ຕິດປ້າຍເຊືອກຟາງເນັ່ງໄວ້ ກັນລົດແລ່ນຜ່ານນັ້ນເອງ. ເດ ຄັກ ຄັກແທ້ບາດນີ້. ສຳເລັດແລ້ວເນາະ ສອງເລນເລີຍ ສວນທາງໄປກັບ. ແຕ່ວ່າຕ້ອງລໍຈັງຫວະໃຫ້ປູນມັນເຊບໂຕ ບໍ່ທັນໄດ້ແຂງດີແຫຼະ ຄິດວ່າ. ເພິ່ນຍັງຫ້າມລົດໃຫຍ່ແລ່ນຢູ່ ເຊືອກຟາງເນັ່ງໄວ້. ເສັ້ນທາງບ້ານນາສະນາ ທີ່ຊິແລ່ນໄປຫາບ້ານໂພນຕ້ອງ ບ້ານທ່າດອກຄຳ. ຈຸດນີ້ພີ່ນ້ອງ ຕິດຕາມ ແລະ ອັບເດດລ່າສຸດອີກເທື່ອໜຶ່ງ ສຳລັບເສັ້ນທາງເທເບຕົງ. ເອົາ ຍາວຢຽດເລີຍເດ້ນີ້ນະ. ມາແຕ່ລະເທື່ອນີ້ກໍເຫັນຄວາມຄືບໜ້າຂອງເພິ່ນໄປເລື້ອຍເດ້ພີ່ນ້ອງເອີຍ. ໂອ້ ບ່ຽງໄປທາງກຳຂວາຄືຊິໄດ້ຢູ່ມ້າງນີ້ ເພາະວ່າເພິ່ນໃຫ້ລົດນ້ອຍແລ່ນໄດ້ຢູ່ຫັ້ນນະ. ໄດ້ແທ້ ທາງເບື້ອງຊ້າຍເອົາໄວ້ໃຫ້ລົດໃຫຍ່ເພິ່ນແລ່ນ. ກໍຍັງເຫັນເປັນຈຸດຢູ່ພີ່ນ້ອງ ທີ່ວ່າເພິ່ນຍັງບໍ່ທັນໄດ້ເທເນາະ ເພາະວ່າເພິ່ນລໍຈັງຫວະໃຫ້ເບື້ອງນີ້ມັນແຫ້ງໄດ້ມາດຕະຖານ ແລ້ວເພິ່ນກໍຈະປ່ອຍໃຫ້ລົດແລ່ນ ແລ້ວເພິ່ນກໍຈະເທອີກຟາກໜຶ່ງຫັ້ນນະ ເທອີກເລນໜຶ່ງ. ໂອ້ ຄືບໜ້າໄປຫຼາຍເດ້ນີ້ພີ່ນ້ອງເອີຍ ເຂດບ້ານນາສະນານີ້ນະ. ນີ້ ອູ້ນ ສຸດຕາເລີຍ ຫຼຽວໄປຍາວຢຽດເລີຍ. ຮູ້ສຶກວ່າເຮົາມາຖ້ຽວກ່ອນນີ້ ຈຸດນີ້ນີ້ຍັງເດ້ພີ່ນ້ອງເອີຍ. ຍັງບໍ່ທັນໄດ້ເທຈຸດທີ່ເຮົາແລ່ນຢູ່ນີ້ນະ. ຮອດມາໃນປັດຈຸບັນທ້າຍເດືອນກໍລະກົດນີ້ກະ ປີ 2026 ນີ້ກະເຫັນແລ້ວ ຊ່ວງທ້າຍເດືອນພີ່ນ້ອງ. ເພິ່ນກະເຮັດເປັນທີ່ຮຽບຮ້ອຍແລ້ວເນາະ ເປັນສ່ວນຫຼາຍແລ້ວເດ້. ໂຊນນີ້ກໍຢູ່ໂຊນຊ່ວງມາສຸດໆ ໃກ້ຈະສຸດບ້ານນາສະນາແລ້ວແຫຼະ ທີ່ຈະມຸ່ງໜ້າໄປຫາບ້ານໂພນຕ້ອງ. ສຳລັບຈຸດນີ້ນີ້ ເບື້ອງຊ້າຍເຮົາກໍສ່ວນຫຼາຍກໍຈະເປັນໂຮງງານຕ່າງໆເນາະ ເປັນຟາມໄກ່ຫັ້ນນະ ຟາມໄກ່ ຟາມໄຂ່ ໄກ່ໄຂ່ ພັນໄຂ່ ສ່ວນຫຼາຍເດ້. CP ລາວ ຟາມນາສະນາ. ມີຄວາມຄືບໜ້າໄປຫຼາຍພີ່ນ້ອງ ຕິດຕາມ ແລະ ອັບເດດໄປເລື້ອຍໆ ວ່າເພິ່ນເຮັດໄປຮອດຈຸດໃດແດ່ແລ້ວ ປະມານນັ້ນອີກເທື່ອໜຶ່ງ ສຳລັບງານເທຄອນກຣີດ. ໂອ້ ຍາວຢຽດເລີຍເດ້ນີ້. ໂຊນທີ່ວ່າຈາກສາມແຍກນາສະນາ ທີ່ວ່າແລ່ນກັບໄປທາງຫຼັງເຮົາຫັ້ນນະ ເພິ່ນກະເທມາໝົດແລ້ວເດ້ ຈົນຮອດທາງແບ່ງຫຼັກ 19 13 ສາຍໃຕ້ພຸ້ນແຫຼະ ທາງແບ່ງຫຼັກ 19 ເນາະ ເສັ້ນນີ້. ແຕ່ວ່າຈຸດນັ້ນນະ ເພິ່ນເທຮຽບຮ້ອຍແລ້ວ ຍັງເຫຼືອແຕ່ຈຸດທີ່ວ່າຂ້າພະເຈົ້າພາທຸກທ່ານແລ່ນເຂົ້າມາເບິ່ງ ເພາະວ່າມາຕິດຕາມຄວາມຄືບໜ້າຂອງເພິ່ນອີກເທື່ອໜຶ່ງຫັ້ນນະ ຊ່ວງທ້າຍເດືອນກໍລະກົດ ລ່າສຸດອີກເທື່ອໜຶ່ງ. ໂອ້ ຈຸດນີ້ມີຟາມໄກ່ຫຼາຍເດ້ພີ່ນ້ອງ. ນີ້ກໍ CP ຟາມນາສະນາໄກ່ໄຂ່. ທາງເຂົ້າໄປໃນຟາມຂອງເພິ່ນນັ້ນເອງເນາະ. ກິ່ນອາດຈະບໍ່ຄ່ອຍດີປານໃດພີ່ນ້ອງ ມັນຈະຄ້າຍໆເໝັນຂີ້ໄກ່ຢູ່ຫັ້ນນະ. ກິ່ນບໍ່ຄ່ອຍໂສພາປານໃດຢູ່ເຂດນີ້ນີ້. ໂອ້ ຈຸດນີ້ເພິ່ນກໍຍັງບໍ່ທັນໄດ້ສຳເລັດເນາະ ອີກເລນໜຶ່ງ ແຕ່ວ່າເຮັດມາແລ້ວເລນໜຶ່ງ ສັງເກດເຫັນເຮັດມາແລ້ວເລນໜຶ່ງ. ເອົາ ຕິດຕາມເບິ່ງໄປອີກຈັກໄລຍະໜຶ່ງກ່ອນພີ່ນ້ອງ. ສຳລັບເສັ້ນທາງເສັ້ນນີ້ນີ້ອີກທີໜຶ່ງກ່ອນ ວ່າເພິ່ນຈະເຮັດໄປຮອດຈຸດໃດ. ສຳລັບເທແບບນີ້ນີ້ ໂອ້ ໄປໄດ້ບໍ່ລະນີ້ ເພິ່ນກັ້ນເດ້ນີ້ນະ. ໂອ້ ແລ່ນໄປເບິ່ງກ່ອນ ມີບ່ອນລົດຈັກລົງບໍ່? ຈຸດທີ່ວ່າເປັນໂຄ້ງໜ້ອຍໜຶ່ງນີ້ ລົງໄດ້ຢູ່ເນາະ ເພິ່ນເອົາຂີ້ຊາຍໄວ້ໃຫ້ລົງຢູ່. ຄິດວ່າແຕ່ຊິລົງ ໂອ້ ແລ່ນຊອດພຸ້ນເລີຍກໍໄດ້ ໄຕ່ຄອງນ້ຳໄປ ຮອຍເພິ່ນໄປຢູ່ເດ້ ໄປຕາມຮອຍເພິ່ນນີ້ແຫຼະ. ໂອ້ ມາຫຼາຍເຕີບແລ້ວເດ້ນີ້ພີ່ນ້ອງເອີຍ. ຂ້າພະເຈົ້າມາອັບເດດອາທິດທີ່ແລ້ວນີ້ຍັງເທື່ອເດີ ຍັງບໍ່ທັນໄດ້ເຫັນເທເດ້ຈຸດນີ້ນະ. ລ່າສຸດທີ່ຂ້າພະເຈົ້າເຮັດອັບເດດໄປຫັ້ນ ເພິ່ນກຳລັງອັດໜ້າທາງຫັ້ນນະ ກຳລັງເອົາລົດມາໂລມາມິກໜ້າທາງ. ແຕ່ວ່າມາໃນທິດນີ້ ຊ່ວງທ້າຍເດືອນນີ້ ໂອ້ ແລ້ວເປັນສ່ວນຫຼາຍແລ້ວພີ່ນ້ອງ. ໂຮງງານຜະລິດນ້ຳປະປາດົງບັງ ປ້າຍຜະລິດນ້ຳປະປາດົງບັງຢູ່ທາງນີ້. ມີທາງລົງບໍ່ລະ ລົດຈັກເຮົານີ້? ມັນຈະໄດ້ກັບຄືນໄປຊອກບ່ອນລົງພຸ້ນ ກາຍມາພຸ້ນບໍ່ເນາະບາດນີ້. ນາຍຊ່າງເພິ່ນກຳລັງຕີແບບຢູ່ພີ່ນ້ອງ. ໂອ້ ລົງໄດ້ບໍ່? ບໍ່ແນ່ໃຈ. ໂອ້ ລົງບໍ່ໄດ້ອີ່ຫຼີ. ຈະໄປຊົນນະວົນກັບເພິ່ນເຮັດວຽກ ເຮົາຕ້ອງໄດ້ກັບຄືນທາງເກົ່າກ່ອນແປັບໜຶ່ງ. ເພິ່ນກຳລັງເຂົ້າແບບມັດເຫຼັກ ເພື່ອທີ່ຈະເທຕໍ່ໄປ. ໄດ້ແລ່ນກັບຄືນມາໃໝ່ ໃຄແຕ່ວ່າບໍ່ໄກ ເພາະວ່າມັນຈະໄປຊົນນະວົນກັບເພິ່ນ. ໂອ້ ລົດຊິ່ງວ່ະ ເທ່ວ່ະ ເຄື່ອງຈັກຢູ່ທາງດ້ານຫຼັງ ລົດຊິ່ງເພິ່ນ. ເອົາ ແລ່ນຕໍ່ອີກຈັກ ໄປເລື້ອຍໆຊະກ່ອນ. ໂອ້ ເພິ່ນກະລົງມືເຮັດຢ່າງຕໍ່ເນື່ອງເດ້ພີ່ນ້ອງເອີຍ ທຸກວັນທຸກເວລາກໍວ່າໄດ້ເດ້ນີ້ ສຳລັບເຂດບ້ານນາສາລາດົງບັງນີ້ນະພີ່ນ້ອງ. ພວກເຮົາສັງເກດເຫັນນີ້ ເພິ່ນກຳລັງມັດເຫຼັກຕີແບບ ຖືວ່າເພິ່ນກໍຍັງລົງມືເຮັດໄປເລື້ອຍໆວ່າຊັ້ນຕໍ່ໄປ ສຳລັບງານກໍ່ສ້າງເສັ້ນທາງ ຄົນສ້າງທາງ ນ້ອງເຮົາເພິ່ນກໍເຮັດວຽກເອົາຫັນຢູ່ ທີມງານຜູ້ຮັບເໝົາເພິ່ນນີ້ເດ້ ປູຜ້າຢາງ ມັດເຫຼັກ. ໂອ້ ຊົມເຊີຍພີ່ນ້ອງ ເລັ່ງລັດພັດທະນາ ສປປ ລາວ. ຢູ່ໂຊນນີ້ກໍສຸດ ພໍດີສຸດບ້ານນາສາລາ ຕໍ່ໄປກໍເຂດບ້ານດົງບັງ ຕໍ່ໄປກໍເຂດບ້ານໂພນຕ້ອງ. ຊ່ວງທ້າຍສຸດໝູ່ບ້ານຂອງບ້ານນາສາລາ ຂອງເມືອງໄຊທານີ ນະຄອນຫຼວງວຽງຈັນ ພີ່ນ້ອງ. ຕິດຕາມ ແລະ ອັບເດດທຸກເສັ້ນທາງທີ່ວ່າເພິ່ນມີແຜນກໍ່ສ້າງທາງເບຕົງ. ຂ້າພະເຈົ້າກໍນຳສະເໜີວ່າເພິ່ນແຕ່ລະມື້ແຕ່ລະເດືອນໄປຮອດໃສ ເຮັດແລ້ວໜ້ອຍຫຼາຍສ່ຳໃດ ປະມານນັ້ນພີ່ນ້ອງ. ເລື່ອງອື່ນນະບໍ່ຂໍຟັນທົງ ພຽງແຄ່ນຳສະເໜີຂ່າວສານບ້ານເມືອງ ການພັດທະນາທຸກເສັ້ນທາງ ບໍ່ວ່າຈະເປັນທາງໃກ້ ຫຼື ທາງໄກທີ່ສາມາດໄປໄດ້ ກໍຈະເອົາລົງຂ່າວ ເອົາບັນຍາກາດມາໃຫ້ເບິ່ງແບບນີ້ແຫຼະພີ່ນ້ອງ ວ່າເພິ່ນເຮັດໄດ້ຫຼາຍໜ້ອຍແບບນີ້ສ່ຳໃດຫັ້ນນະ ກໍພຽງສ່ຳນັ້ນເນາະ. ຂໍ້ມູນແນວອື່ນກະບໍ່ຂໍກ້າວລ່ວງເນາະ ຢ້ານມັນບໍ່ຖືກ. ກະມາທີ່ເຮົາແລ່ນຢູ່ນີ້ກະຄິດວ່າໜ້າຈະເຂດບ້ານໂພນຕ້ອງແລ້ວເນາະ ເຂດບ້ານໂພນຕ້ອງ ເຂົ້າໄປຫາບ້ານທ່າດອກຄຳ. ແຜນການເພິ່ນກະສິ້ນສຸດຢູ່ທີ່ເຂດບ້ານທ່າດອກຄຳ ຂອງເມືອງໄຊທານີເຮົາ. ຕິດຕາມ ແລະ ອັບເດດ ມາຮອດໂຊນນີ້ກະເຫັນກ່ຽວກັບຄອງລະບາຍນ້ຳ ຄືເກົ່າຄືເດີມ. ສຳລັບຄວາມຄືບໜ້າກະເຫັນສ່ຳທີ່ເຮົາແລ່ນມາມື້ກີ້ແຫຼະພີ່ນ້ອງ ເພິ່ນກຳລັງມັດເຫຼັກ ແລ້ວກະເທມາໄດ້ເປັນຈຳນວນຫຼາຍ ເກືອບສຸດບ້ານນາສາລາກໍວ່າໄດ້ແຫຼະ. ສຳລັບງານເທເບຕົງຂອງເພິ່ນຫັ້ນນະ ຖືວ່າຄືບໜ້າໄປຫຼາຍ. ນີ້ແຜ່ນເຫຼັກເພິ່ນກໍວາງໄວ້ຕຽມຄືກັນ ເປັນຊ່ວງເປັນຊ່ວງໄປເລີຍ ຢູ່ໃນຊ່ວງທີ່ວ່າສູນເມລັດພັນເຂົ້ານີ້ແຫຼະ ຊ່ວງເປັນໂຄ້ງໆນີ້ນະ ສາງພັນເຂົ້າເພິ່ນກໍປູນ ແຕ່ວ່າຍາມນີ້ສະບັດໝົດຍາມມັນລະ ເບິດລະດູທີ່ວ່າເອົາເມລັດພັນແລ້ວເນາະ. ເຮົາແລ່ນໄປເລື້ອຍໆອີກຈັກໄລຍະໜຶ່ງກ່ອນພີ່ນ້ອງ. ທີ່ແນ່ໆຄືກ່ຽວກັບຄອງລະບາຍນ້ຳນີ້ ຄິດວ່າໜ້າຈະ 99 ເປີເຊັນ 95 ເປີເຊັນກໍວ່າໄດ້ແລ້ວເນາະ ອາດຈະຍັງຢູ່ເລັກໆນ້ອຍໆ ສຳລັບກ່ຽວກັບຄອງລະບາຍນ້ຳນີ້ ແຕ່ວ່າຕາມເສັ້ນທາງນີ້ ເຖິງເພິ່ນຊິບໍ່ທັນໄດ້ເທ ແຕ່ວ່າຈຸດທີ່ວ່າເພິ່ນອັດໄວ້ ຈຸດໃດທີ່ວ່າເປັນຂຸມເປັນບໍ່ດີ ເພິ່ນກໍອັດໄປລຽບກິບແລ້ວເດ້. ນີ້ກ່ຽວກັບຄອງລະບາຍນ້ຳກໍຍັງຢູ່ໂຊນນີ້ແຫຼະພີ່ນ້ອງ ຍັງຄືເກົ່າ. ຕາມທີ່ເຮົາເດົານີ້ ເພິ່ນຕ້ອງຕຽມທີ່ຈະຂະຫຍາຍໜ້າທາງ ເອົາດິນມາເພີ່ມ ໃຫ້ມັນໄດ້ຄວາມກວ້າງຂອງມາດຕະຖານຂອງເພິ່ນຫັ້ນແຫຼະເນາະ. ເພິ່ນຕຽມທີ່ຈະເອົາດິນມາໃສ່ ແລ້ວກໍຂະຫຍາຍໜ້າທາງໃຫ້ມັນໄດ້ມາດຕະຖານ ຈັ່ງຈະດຳເນີນການກ່ຽວກັບຄອງລະບາຍນ້ຳອີກ. ສຳລັບຈຸດນີ້ກໍມີບໍ່ຫຼາຍເນາະ ປະມານ 50 ແມັດນີ້ແຫຼະ ຄວາມຍາວຂອງຄອງນ້ຳທີ່ວ່າຍັງເຫຼືອ. ເດ້ ມາເຖິງຈຸດນີ້ເພິ່ນກໍ ໂອ້ ເພິ່ນຂູດໜ້າທາງອອກຮຽບຮ້ອຍແລ້ວເດ້ນີ້ນະ. ຂູດໜ້າທາງອອກຮຽບຮ້ອຍ ກຽມທີ່ຈະອັດໃໝ່ ສຳລັບຈຸດນີ້ນີ້. ໂອ້ ຄັກແທ້ພີ່ນ້ອງເອີຍ ເຂດບ້ານໂພນຕ້ອງ ສຳລັບຈຸດນີ້ ເລັ່ງລັດພັດທະນາໄປເລື້ອຍໆຢູ່ພີ່ນ້ອງ ສຳລັບການສ້າງທາງຂອງເພິ່ນ ແຕ່ລະມື້ແຕ່ລະເດືອນຫັ້ນນະ. ເອົາ ດຽວເຮົາແລ່ນໄປສຸດໆບ້ານທ່ານພໍ່ຄຳອີກທີໜຶ່ງກ່ອນ ວ່າເພິ່ນຮອດຂັ້ນໃດແລ້ວເນາະ. ສະຫຼຸບແລ້ວເພິ່ນກະຕຽມທີ່ຈະອັດໜ້າທາງ ຕຽມທີ່ຈະມິກໜ້າທາງລົງເບສຄອດ ແລ້ວກະເທກ່ຽວກັບຄອງລະບາຍນ້ຳ ມາຮອດຈຸດນີ້ຖືວ່າສຳເລັດເສັດສິ້ນ. ຈຸດນີ້ກໍຄືເຂດບ້ານທ່ານພໍ່ຄຳນັ້ນເອງ ຕາມແຜນໂຄງການເພິ່ນ ຖືວ່າຮຽບຮ້ອຍເນາະ ເຫຼືອແຕ່ອັດ ແລ້ວກະເທ ສຳເລັດເສັດສິ້ນ ສຳລັບຕາມແຜນການຂອງເພິ່ນຮອດບ້ານທ່ານພໍ່ຄຳພີ່ນ້ອງ. ສຳລັບຈຸດນີ້ກໍຄືອາດຈະເປັນຈຸດສິ້ນສຸດຂອງເພິ່ນ ກໍມີພຽງສ່ຳນີ້ແຫຼະພີ່ນ້ອງເອີຍ ເອົາຂ່າວໆມາເລົ່າສູ່ກັນຟັງ ສຳລັບຕິດຕາມ ແລະ ອັບເດດຄວາມຄືບໜ້າຂອງເພິ່ນໃນປັດຈຸບັນ ທ້າຍເດືອນກໍລະກົດປີ 2026. ເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ ຈະເປັນເສັ້ນທາງໃດນັ້ນອີກທີໜຶ່ງ. ສຳລັບຄລິບນີ້ຂອບໃຈ ສະບາຍດີ.